ມັນລ້ານກວ່າ ລ້ານກວ່າ ເກືອບ 2 ລ້ານອະ. ເພິ່ນກໍເອົາມາຊື້ຂະໜົມຄັບ ເພື່ອມາແຈກເພື່ອນໆ ແຈກນ້ອງໆ ຢູ່ໃນຊົນເຜົ່າ ຢູ່ບ້ານເກີດເມືອງນອນຂອງເພິ່ນເນາະ. ສຸດຍອດຫຼາຍ ເປັນປະຫວັດຕິການ ນັກຮ້ອງໝໍລຳ ໄດ້ມາໄລໜ້າເວທີ ຫຼືວ່າທຣິບໜ້າເວທີຄືນດຽວເກືອບທະລຸ 2 ລ້ານກີບ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນອີກແລ້ວ. ຂໍ້ມູນມັນຈະມາ ມັນກະໄຫຼມາແບບລັວໆເລີຍທ່ານຜູ້ຊົມ. ຈັບຕາເບິ່ງໃຫ້ດີເນາະທ່ານຜູ້ຊົມ. ມື້ນີ້ເປັນມື້ທີສອງທີ່ນ້ອງທິດາລາວ ເດີນທາງອອກຈາກຕົວເມືອງເຂົ້າສູ່ຊົນນະບົດ. ມື້ວານນີ້ພວກເຮົາກໍຈະໄດ້ເຫັນກັນເປັນທີ່ຮຽບຮ້ອຍແລ້ວແຫຼະ ວ່າພາບບັນຍາກາດມັນຊື່ນມື່ນຂະໜາດໃດ. ເຫັນແລ້ວຮູ້ສຶກດີອົກດີໃຈ. ຫຼາຍຄົນຄອມເມັນໄປຫາພໍ່ພູລັວໆ ຢາກຈະໄປສຳຜັດບັນຍາກາດແບບນັ້ນ ໜຶ່ງຄັ້ງໃນຊີວິດກໍຍັງດີ ເພາະຢູ່ປະເທດໄທມັນບໍ່ມີບັນຍາກາດເຮືອນຊານບ້ານຊ່ອງ ໝູ່ບ້ານລັກສະນະນີ້ຫຼົງເຫຼືອອີກແລ້ວ. ຢາກເຫັນຕ້ອງຂ້າມມາຝັ່ງລາວເທົ່ານັ້ນເດີພີ່ນ້ອງຊາວໄທ. ຫຼາຍຄົນກໍສົງໄສ ນ້ອງທິດາລາວກັບພໍ່ພູ ສີວິໄລ ເອົາງົບສ່ວນໃດໄປຊື້ເຂົ້າຊື້ຂອງ ຊື້ຂະໜົມຂອງຕ້ອນ ເອົາໄປແຈກ ເອົາໄປແບ່ງປັນນ້ຳໃຈ ແບ່ງປັນຄວາມສຸກໃຫ້ບັນດາແຟນໆ ແລະ ພວກເຈົ້າຮູ້ບໍ່ ເງິນຮວງນັ້ນມາຈາກໃສ? ໄດ້ຟັງພໍ່ພູເວົ້າໃນຄລິບມື້ເຊົ້ານີ້ ກ່ອນປັ້ນເຂົ້າເຊົ້າ ແລະ ພ້ອມທີ່ຈະເດີນທາງອອກ ແບ່ງປັນນ້ຳໃຈໃຫ້ປະຊາຊົນຊາວລາວຢູ່ຊົນນະບົດອີກຄັ້ງ. ພໍ່ພູໄດ້ເວົ້າວ່າ ເງິນທີ່ເອົາໄປຊື້ເຂົ້າໜົມຂອງຕ້ອນ ແມ່ນເງິນທຣິບໜ້າເວທີທີ່ນ້ອງທິດາລາວໄປສະແດງງານຮັບເຊີນຢູ່ທີ່ເມືອງອາດສະພອນ ຫຼື ອາດສະພັງທອງນັ້ນແຫຼະ. ສະຫຼຸບງ່າຍໆຄື ມາໄລໜ້າເວທີ ຫຼືວ່າເງິນທຣິບໜ້າເວທີທີ່ເປັນເງິນກີບ ທີ່ພໍ່ແມ່ຊາວລາວຄົນແຂວງສະຫວັນນະເຂດ ທີ່ໄປລໍຖ້າຊົມນ້ອງທິດາລາວ ເຊິ່ງເຈບ່າວລາວກ້າເວົ້າໄດ້ເລີຍວ່າມັນເປັນເງິນມະຫາສານໃດ໋. ຂຶ້ນສະແດງບໍ່ຮອດຊົ່ວໂມງດຽວ ໄດ້ທິບໜ້າເວທີເກືອບ 2 ລ້ານກີບ. ມັນບໍ່ເປັນເລື່ອງທຳມະດາໃດ໋, ເປັນເລື່ອງທີ່ຜິດປົກກະຕິຫຼາຍທີ່ສຸດ. ປົກກະຕິນະ ນັກຮອກນັກຮ້ອງ ຄົນດັງໆຢູ່ລາວເຮົານະ ຄັນກໍລະນີວ່າໄປຮ້ອງຢູ່ງານດອງງານແຕ່ງ ອັນນີ້ຂ້ອຍຍອມຮັບໄດ້ຫຼາຍ, ບາງສິນລະປິນໄດ້ເປັນ 3-4 ລ້ານ ເພາະວ່າງານແບບນີ້ນີ້ມັນຄືງານລື່ນເລີງ, ມັນຄືງານເຈົ້າພາບເຈົ້າການເຈົ້າງານ ຄືຍິນດີປຣີດາດີອົກດີໃຈທີ່ໄດ້ແຕ່ງງານແຕ່ງດອງທັງສອງກ້ຳສອງຝ່າຍ, ເຂົາຈະມອບທິບໃຫ້ກັບສິນລະປິນຫຼາຍຫຼາຍເລີຍລະ. ແຕ່ຖ້າວ່າເປັນຢູ່ບົນເວທີລັກສະນະແບບນີ້ ມັນຈະບໍ່ຄ່ອຍມີຄົນທີ່ໄປໃຫ້ທິບຫຼາຍໆແບບນີ້, ໃຫ້ກໍອາດຈະມີ 10 20 ພັນ ແສນ 2 ແສນ. ຖ້ານັກຮ້ອງຍິງໜ້າຕາງາມໆ ໜ້າຕາເປັນຕາຮັກ ກໍອາດຈະໄດ້ 4-5 ແສນຕໍ່ຄືນໜຶ່ງ. ອັນນີ້ເປັນເລື່ອງທີ່ປົກກະຕິ. ແຕ່ອັນນີ້ນ້ອງທິດາລາວໄປຢືນຢູ່ບົນເວທີຄ່ອນຂ້າງ ເວທີກະ ຄັນທຽບໃສ່ລາວກະອາດວ່າເອີ້ນເວທີໃຫຍ່ລະດັບໜຶ່ງ, ແຕ່ໄດ້ທິບນະ ເງິນທິບເກືອບ 2 ລ້ານ. ປາດໂທ້ ທຸກຄົນ, ຖ້າຜູ້ໃດບໍ່ເຊື່ອ ໃຫ້ໄປຟັງຈາກປາກພໍ່ພູ ສີວິໄລ ແລ້ວມາພໍ້ກັນໃນຊ່ວງຕໍ່ໄປ. ກໍແບ່ງປັນ ໜ້ອຍຫຼາຍຢູ່ທີ່ເຮົາລະຄັບ. ເຮົາມີເທົ່າໃດ ເຮົາກໍຫານສີ່ສ່ວນຄັບ, ຫານສີ່ສ່ວນ, ສ່ວນທີສີ່ເນີ້ຍມາແບ່ງເຄິ່ງເພື່ອທີ່ຊິແບ່ງປັນເນາະ ນະຄັບ. ຫານສີ່ສ່ວນໄວ້, ສົມມຸດວ່າມີເງິນ 10 ບາດ ເຮົາກໍແບ່ງສີ່ສ່ວນ 2 ບາດ 50 ນະຄັບ. ອີກ 2 ບາດ 50 ໜຶ່ງນະຄັບ ທີ່ເຮົາແບ່ງໄວ້ນັ້ນ ເຮົາກໍມາແບ່ງເຄິ່ງອີກ ເພື່ອທີ່ຊິເອົາມາແບ່ງປັນນະຄັບ ເພື່ອໄມ່ໃຫ້ມັນລຳບາກຕົວເອງເນາະ ນະຄັບ. ມື້ນີ້ກໍເຊັ່ນກັນຄັບ ນ້ອງທິດາລາວເພິ່ນໄດ້ທິບໜ້າເວທີລ້ານກວ່ານະຄັບ ລ້ານກວ່າກີບ ລ້ານກວ່າກີບ. ເທົ່າໃດກໍ ເທົ່າໃດນະ? 20 ລ້ານ. ໄມ່ ສະເພາະທິບໜ້າເວທີອະ ມັນມີພວງມາໄລ ມັນມີພວງມາໄລ ມັນລ້ານກວ່າ ລ້ານກວ່າ ເກືອບ 2 ລ້ານອະ. ເພິ່ນກໍເອົາມາຊື້ຂະໜົມຄັບ ເພື່ອມາແຈກເພື່ອນໆ ແຈກນ້ອງໆ ຢູ່ໃນຊົນເຜົ່າ ຢູ່ບ້ານເກີດເມືອງນອນຂອງເພິ່ນເນາະ. ເອົ້າ ເຫດການທີ່ເປັນຈັ່ງໃດຄັບພີ່ນ້ອງຄັບ ຢ່າລືມຕິດຕາມຮັບຊົມກັບພວກເຮົາໄປເລື້ອຍໆ ວ່າ ມັນຊິເປັນຈັ່ງໃດນະຄັບ ເຮົາຊິເຂົ້າໄປຍາກລຳບາກສ່ຳໃດ ແລ້ວການ ວ່າທິດພີເຄເພິ່ນຊິໄດ້ຍູ້ລົດບໍ່ມື້ນີ້ຄັບ ເບິ່ງກັນ. ມື້ວານໄດ້ຍູ້ ແຕ່ວ່າຍູ້ບໍ່ຫຼາຍ ມື້ນີ້ຊິໜັກກວ່າເກົ່າ ເພາະວ່າດິນມັນສະໄລລົງມາຖົມຖະໜົນ ອາດຈະໜັກໜ່ອຍ ແຕ່ວ່າເຮົາກໍຈະລຸຍກັນໄປເໝືອນເດີມນະຄັບ ລຸຍກັນໄປໃຫ້ຮອດນະຄັບ ໃຊ້ເວລາເດີນທາງປະມານເຄິ່ງມື້ຄັບພີ່ນ້ອງຄັບ. ເອົ້າ ເຫດການຊິເປັນຈັ່ງໃດ ຝາກພີ່ນ້ອງຕິດຕາມຮັບຊົມຮັບຟັງຄັບພີ່ນ້ອງຄັບ. ສະຫວັດດີຄັບ. ເຫັນບໍ່ທຸກຄົນ? ແລ້ວພໍ່ພູກໍຍັງເວົ້າເສີມວ່າ ຂ້ອຍກໍບໍ່ໄດ້ລ່ຳໄດ້ລວຍ ພວກເຮົາກໍບໍ່ໄດ້ລ່ຳໄດ້ລວຍ ບໍ່ແມ່ນສິນລະປິນທີ່ໂດ່ງທີ່ດັງ ໄດ້ມາໄລຄືນລະ 3-4 ໝື່ນບາດ. ອັນນີ້ບາງມື້ກໍບໍ່ມີມາໄລຊ້ຳຂຶ້ນເວທີ ບາງມື້ກໍໄດ້ ແຕ່ວ່າຄັ້ງນີ້ດ້ວຍຄວາມວ່າໄດ້ທຣິບນ້ຳໃຈຈາກພໍ່ໆແມ່ໆ ຜູ້ຫຼັກຜູ້ໃຫຍ່ ເດັກນອກເດັກນ້ອຍທີ່ມາຊົມນ້ອງທິດາລາວ. ສະຫຼຸບລວມແລ້ວງານມື້ນັ້ນນະ ຄັນບໍ່ມີນ້ອງທິດາລາວ ຄົນກໍຄົງຈະບໍ່ເຕັມຂະໜາດນີ້ ມີຢູ່ ແຕ່ກໍອາດຈະບໍ່ຫຼາຍ. ອັນນີ້ຖານ FC ແຟນຄລັບຢູ່ທາງຝັ່ງໄທວ່າຫຼາຍ ມາເຈີຖານ FC ແຟນຄລັບຢູ່ທາງຝັ່ງລາວຍິ່ງຫຼາຍກວ່ານັ້ນ. ແລ້ວຊ້ຳບໍ່ໜຳ ທຸກມື້ນີ້ຍຸກເຂົ້າຍາກໝາກແພງ ຄົນລາວຍັງອົດໆຢາກໆ ສິນຄ້າແພງ. ກ່ອນໂຄວິດ ປາກະປ໋ອງ 3000 ກີບຕໍ່ປ໋ອງໜຶ່ງ ມາດຽວນີ້ 17-18 ພັນ ເກືອບ 20 ພັນ ເກືອບ 20 ພັນແລ້ວ. ມາມ່າຫໍ່ໜຶ່ງຫໍ່ລະພັນ ປັດຈຸບັນນີ້ຫໍ່ 6000 7000 ຫ້າເທົ່າ ຫົກເທົ່າ. ແຕ່ເປັນຫຍັງຄົນລາວເຫຼົ່ານັ້ນຈຶ່ງຕັດສິນໃຈຈົກເງິນໃນກະເປົາຕົນເອງໄປມອບເປັນເງິນທຣິບໃຫ້ກັບນ້ອງທິດາລາວ? ພວກເຈົ້າຄິດເອົາວ່າເຂົາຮັກນ້ອງທິດາລາວຂະໜາດໃດ? ໂອ້ໂຫຍ ຄັນວ່າຢູ່ທາງຝັ່ງໄທ ການສະແດງຢູ່ທາງຝັ່ງໄທແທ້ຂ້ອຍບໍ່ແປກ ເພາະຢູ່ທາງຝັ່ງໄທເສດຖະກິດດີ ຄ່າຄອງຊີບກະຖືກ ຄວັກເງິນໃຫ້ມັນເປັນເລື່ອງທີ່ບໍ່ແປກ. ແຕ່ລາວນີ້ຕິລະ ເງິນ 10-20 ພັນນີ້ມັນສຳຄັນກວ່າຊີວິດຫຼາຍ ໂດຍສະເພາະຄົນທີ່ຢູ່ທາງຊົນນະບົດ. ຄັນຄົນຢູ່ໃນເມືອງຄືພວກເຮົາເຈົ້າຂ້ອຍນີ້ໂອເຄຢູ່ ມີເງິນນ້ຳເງິນເດືອນກິນ ແຕ່ທາງນັ້ນນີ້ບາງຄັ້ງເງິນເດືອນບໍ່ມີເດ້ ອາໄສໄປຈ້າງກ່ຽວເຂົ້າຍາມນີ້ກໍໄດ້ ກວ່າຊິໄດ້ເງິນມາ ເຂົ້າປ່າຫາຂອງປ່າຂອງດົງມາຂາຍ. ບາງຄົນຕອນຂ້ອຍຍັງນ້ອຍໆນະ ມີງານບຸນຢູ່ບ້ານເດີ ຕອນເວັນນີ້ພໍ່ກັບແມ່ໄປຂາຍເປັດຂາຍໄກ່ແລ້ວ ເພື່ອຈະເອົາເງິນໄປທ່ຽວງານບຸນນະ. ມັນເປັນແບບນີ້ໃດ໋ ແຕ່ເຂົາຄວັກໃຫ້ນ້ອງທິດາລາວ ຕ້ອງຍໍມືນົບຮັບເອົາເດີ. ໂອ້ ບໍ່ຄິດບໍ່ຝັນວ່າຄົນຈະຮັກນ້ອງທິດາລາວຂະໜາດນີ້. ນີ້ແຫຼະເຂົາວ່ານະ ລົງວົງວຽນກັບໝໍລຳນີ້ນະ ໃຜບໍ່ເຄີຍເຂົ້າລະຢ່າສູ່ເຂົ້າ, ຄັນເຂົ້າລະມັນຫຼົງຫົວປັກຫົວປັ່ນຈົນໂງ່ຫົວບໍ່ຂຶ້ນນີ້ ມັນມີຄວາມຈິງອີ່ຫຼີ ທ່ານຜູ້ຊົມ FC ແຟນຄລັບ. ເອົ້າ ສະຫຼຸບລວມແລ້ວກະເງິນທີ່ໄປຊື້ຂະໜົມຂອງຕ້ອນ ສ່ວນໜຶ່ງມາຈາກເງິນທຣິບໜ້າເວທີທີ່ສະແດງຢູ່ປະເທດລາວເປັນປະຫວັດຕິການ. ສະແດງບໍ່ຮອດຊົ່ວໂມງ ເງິນທຣິບເກືອບທະລຸ 2 ລ້ານກີບ. ຝາກຝັງຄລິບນີ້ໄວ້ນຳອ້ອມອົກອ້ອມໃຈຂອງພີ່ນ້ອງຊາວໄທ ແລະ ຊາວລາວ FC ຂອງນ້ອງທິດາລາວທົ່ວໂລກ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນ. ສຳລັບຄລິບນີ້ ສະບາຍດີ.